ຜູ້ບ່າວໄທບໍ່? ຍິງມັກຜູ້ບ່າວລາວ ມັກຜູ້ບ່າວໄທບໍ່? ທີ່ມາເຮັດຄລິບຕອບຄຳຖາມພີ່ໆ FC ເລີຍເນາະ ຊຶ່ງເພິ່ນກະໄດ້ບອກໃຫ້ນ້ອງລີນີ້ມາຖາມສາວລາວເນາະ. ແບບ ຮະ ກະຊິອາຍໆໜ້ອຍໜຶ່ງເນາະ ເພາະວ່າບໍ່ເຄີຍເຂົ້າຈັກເທື່ອ ແລ້ວກະເຮັດຄລິບນີ້ອອກມາກະພຽງແຕ່ຢາກຕອບຄຳຖາມ FC ຊື່ໆເນາະ ຊຶ່ງເປັນເອື້ອຍຂອງນ້ອງແພນເຄ້ກເນາະ ແລ້ວກະນ້ອງ ໜິງ ນ້ອງໜິງເນາະທຸກຄົນ ຊຶ່ງວ່າມັກຜູ້ບ່າວໄທບໍ່ເນາະ ແລະຊຶ່ງຄລິບນີ້ນ້ອງລີກະຊິມາເຮັດຄລິບຕອບຄຳຖາມໃຫ້ເລີຍເນາະ ເພາະວ່າ ຄົນເບິ່ງບໍ່ ສາວລາວເວົ້າເຕັມປາກ ມັກໜຸ່ມໄທ ໜຸ່ມໄທມີດີຫຍັງ? ຄລິບນີ້ມີຄຳຕອບທຸກຄົນ ກະຄືສາວລາວເພິ່ນໄປສຳພາດເນາະ ຜູ້ສາວລາວວ່າມັກໜຸ່ມໄທຍ້ອນຫຍັງທຸກຄົນ ຄລິບນີ້ມີຄຳຕອບໃຫ້ທຸກຄົນເນາະ ໄປເບິ່ງໄປຊົມພ້ອມໆກັນເລີຍ. ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງລັດທິດາ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ກະຄືມື້ນີ້ນ້ອງລັດໄປເລື່ອນເຫັນຄລິບຂອງສາວລາວທຸກຄົນ ເພິ່ນໃຫ້ສຳພາດວ່າ ເປັນຫຍັງສາວລາວຄືມັກບ່າວໄທເນາະທຸກຄົນ. ຄືໃນມຸມມອງສາວລາວກະ ບາງຄົນກະມັກຢູ່ເນາະທຸກຄົນ ແຕ່ວ່າບໍ່ກ້າເນາະ ເພາະວ່າອາດຈະຖານະ ຫຼືວ່າຄວາມເໝາະສົມເນາະທຸກຄົນ ກະຄືໜຸ່ມໄທເພິ່ນແບບ ໜຸ່ມໄທມີແຕ່ຄົນເກັ່ງໆເນາະທຸກຄົນ ບໍ່ວ່າການສຶກສາ ຫຼືວ່າຖານະເນາະທຸກຄົນ ເພາະວ່າສາວລາວເຮົາບາງຄົນກະອາດຈະວຸດການສຶກສາກະບໍ່ສູງທຸກຄົນ ຫຼືວ່າຖານະເນາະທຸກຄົນ ກະເລີຍເຮັດໃຫ້ສາວລາວບໍ່ກ້າມັກບ່າວໄທທຸກຄົນ. ຖາມວ່າມັກບໍ່? ມັກຢູ່ທຸກຄົນ. ນີ້ແຫຼະຄືເຫດຜົນເນາະທີ່ສາວລາວມັກໜຸ່ມໄທ ແຕ່ວ່າບໍ່ກ້າເນາະທຸກຄົນ. ກະຄືມີຄລິບນີ້ເນາະ ມີຄຳຕອບເນາະ ເພາະວ່າສາວລາວເພິ່ນໄປສຳພາດເນາະ ກະຄືສາວລີເນາະທຸກຄົນ. ນ້ອງລັດຊິພາທຸກຄົນໄປເບິ່ງໄປຊົມພ້ອມໆກັນເນາະ ວ່າສາວລາວເພິ່ນຈະໃຫ້ສຳພາດແບບໃດເນາະທຸກຄົນ ໄປເບິ່ງໄປຊົມພ້ອມໆກັນເລີຍ. ສະບາຍດີ ສະບາຍດີກັນເດີທຸກຄົນເດີ. ຕອນນີ້ກະພົບກັບນ້ອງລີ ແລ້ວກະນ້ອງ ໄພ ນ້ອງອຳໄພ ຊຶ່ງເປັນເອື້ອຍຂອງນ້ອງແພນເຄ້ກເນາະ ແລ້ວກະນ້ອງ ໜິງ ນ້ອງໜິງເນາະທຸກຄົນ. ຊຶ່ງມື້ນີ້ເຮົາໄດ້ມີໂອກາດມາຫຼິ້ນນຳກັນເນາະ ມາລວມໂຕກັນ ແລ້ວກະຊິມາເຮັດຄລິບຕອບຄຳຖາມພີ່ໆ FC ເລີຍເນາະ ຊຶ່ງເພິ່ນກະໄດ້ບອກໃຫ້ນ້ອງລີນີ້ມາຖາມສາວລາວເນາະ ວ່າມັກຜູ້ບ່າວໄທບໍ່ເນາະ ແລະຊຶ່ງຄລິບນີ້ນ້ອງລີກະຊິມາເຮັດຄລິບຕອບຄຳຖາມໃຫ້ເລີຍເນາະ ເພາະວ່າໄດ້ມີ FC ຫຼາຍໆຄົນເນາະ ທີ່ເພິ່ນໄດ້ຢາກຮູ້ກ່ຽວກັບເລື່ອງນີ້ເນາະ ແລ້ວກະເຮົາກະໄດ້ມີໂອກາດມາລວມກັນ ແລ້ວກະຊິເຮັດຄລິບຕອບໃຫ້ເພິ່ນຟັງເລີຍເນາະ. ແລ້ວກະເຮົາເຮັດຄລິບນີ້ອອກມາກະມີເຈດຕະນາພຽງແຕ່ຢາກມາຕອບໃຫ້ເພິ່ນຟັງຊື່ໆເນາະ ບໍ່ໄດ້ມີເຈດຕະນາແບບອັນອື່ນເລີຍເນາະ. ຊຶ່ງນ້ອງລີໄດ້ລົງຄລິບຄ່າດອງແມ່ບາງສະໄໝກ່ອນໄປເນາະ ກະໄດ້ມີຄົນຄົນໜຶ່ງເນາະ ເພິ່ນໄດ້ມາຄອມເມັນວ່າ ແບບຢາກໄດ້ຄ່າດອງບໍ່ ຫຼືວ່າອັນນັ້ນອັນນີ້ເນາະ ແບບໄປໃນທາງທີ່ລົບໜ້ອຍໜຶ່ງເນາະ. ຊຶ່ງນ້ອງລີກະໄດ້ຕອບໄປແລ້ວເນາະວ່າ ພຽງແຕ່ຢາກໃຫ້ທຸກຄົນຮູ້ກ່ຽວກັບຄ່າດອງຂອງຄົນລາວສະໄໝກ່ອນເນາະ ແລ້ວກະເຮັດຄລິບນີ້ອອກມາກະພຽງແຕ່ຢາກຕອບຄຳຖາມ FC ຊື່ໆເນາະ ແລ້ວກະຈົ່ງໃຊ້ວິຈາລະນະຍານໃນການຮັບຊົມຄລິບນີ້ເນາະ. ກະຂໍໃຫ້ທຸກຄົນແບບ ກ່ອນຊິຄອມເມັນໄປໃນທາງທີ່ລົບ ກະຢາກໃຫ້ທຸກຄົນໄຕ່ຕອງແດ່ໜ້ອຍໜຶ່ງເນາະ. ແຕ່ຖ້າໃນທາງທີ່ຕັກເຕືອນເຮົາ ເຮົາກະບໍ່ເປັນຫຍັງເນາະ ເຮົາກະແບບຍິນດີ. ແຕ່ຖ້າໄປໃນທາງທີ່ເຮັດໃຫ້ພວກເຮົາແຕກແຍກ ຫຼືວ່າຜິດກັນຫັ້ນ ເຮົາກະແບບບໍ່ຢາກໃຫ້ມັນເປັນເນາະ. ຕອນນັ້ນກະເກີດຂຶ້ນມາໜ້ອຍໜຶ່ງເນາະ. ມາ ດຽວມາເລີ່ມຖາມກັນເລີຍເນາະ. ດຽວຊິຖາມ ຮະ ຄົນບໍ່ມັກກ່ອນ ຮະ ຄົນບໍ່ມັກ ມາ ດຽວຊິມາເລີ່ມຖາມນ້ອງອຳໄພກ່ອນເນາະ. ເປັນແນວໃດ ມັກຜູ້ບ່າວໄທບໍ່? ແບບ ຮະ ກະຊິອາຍໆໜ້ອຍໜຶ່ງເນາະ ເພາະວ່າບໍ່ເຄີຍເຂົ້າຈັກເທື່ອ. ມັກຜູ້ບ່າວໄທບໍ່? ບໍ່ ແບບ ເປັນແບບບໍ່ມັກ ແບບແນວໃດບໍ່? ຍັງບໍ່ໄດ້ຖາມສາເຫດ. ເປັນໃດຄືບໍ່ມັກ? ສັນແບບ ອ້າວ ຢ່າອາຍ. ແບບມັນຢູ່ໄກກັນ ແບບມັນບໍ່ເຂົ້າກັນປານໃດນະ. ແບບມັນແຕກຕ່າງກັນໜ້ອຍໜຶ່ງແດ່. ມັກຜູ້ບ່າວລາວກ່ອນຫຼາຍກ່ອນ. ໂດຍ ຍ້ອນວ່າລົມກັນຮູ້ເລື່ອງ ແລ້ວກະຢູ່ໃກ້ກັນແດ່. ແມ່ນ. ສຳລັບນ້ອງອຳໄພແມ່ນມັກຜູ້ບ່າວລາວຫຼາຍກວ່າຜູ້ບ່າວໄທເນາະທຸກຄົນ. ກະນີ້ກະເປັນຄຳຕອບຂອງສາວລາວອີກຄົນໜຶ່ງເນາະ. ແລ້ວເຮົາກະຊິມາຖາມນ້ອງໜິງອີກເນາະ ວ່ານ້ອງໜິງມັກຜູ້ບ່າວລາວ ມັກຜູ້ບ່າວໄທບໍ່? ມັກ. ແລ້ວກະເປັນເດີຄືມັກ? ເວົ້າເລີຍ ບໍ່ຕ້ອງອາຍ. ຊິເວົ້າອັນໃດນີ້ຕ້ອງລືມກ່ອນແມ່ນບໍ່? ຍ້ອນ ໂອ້ຍ ມີການຄິດບໍ່ອອກອີກແລ້ວ. ເວົ້າເລີຍ ຄິດແນວໃດ? ຊິວ່າຈັ່ງໃດວະ ລືມເລີຍ. ເອົາແຕ່ນຳມັກກໍແລ້ວເນາະ. ແມ່ນ ມັກກໍແບບວ່າ ແບບລົມກັນຮູ້ເລື່ອງຊີ້ຫວາ. ລົມກັນຮູ້ເລື່ອງ ແລ້ວກໍເປັນປະເທດດຽວທີ່ລົມກັນຮູ້ເລື່ອງເນາະ. ນ້ອງໜິງກໍແບບມັກຄົນໄທເນາະ ແລ້ວອີກຢ່າງກໍນິໄສໃຈຄໍກໍຄ່ອນຂ້າງວ່າຄ້າຍຄືກັນເນາະ ແມ່ນບໍ່? ແມ່ນ. ມັກແບບນີ້ເນາະ ຊຶ່ງນ້ອງອຳໄພບໍ່ມັກເນາະ ແລ້ວກໍນ້ອງໜິງມັກເນາະ. ແລ້ວກໍສຳລັບໂຕນ້ອງລີເອງແມ່ນກະ ຊິວ່າມັກກະມັກເນາະ ແບບມັກລາວ ຫວຽດ ໄທ ຈີນ ອີ່ຫຍັງກະມັກໝົດເນາະ. ມັນຂຶ້ນກັບການທີ່ເຮົາລົມກັນ ສື່ສານກັນເຂົ້າໃຈ ແລ້ວກະຮູ້ເລື່ອງ ແລ້ວກະແບບ ຄົນເຮົານີ້ມັນກະມີທັງຄົນດີ ແລ້ວກະຄົນບໍ່ດີເນາະ. ແບບຄົນລາວກະຄົນດີກະມີ ຄົນບໍ່ດີກະມີ ແລ້ວກະເຮົາຊິລົມກັນແບບຄົນໃດຄົນໜຶ່ງນີ້ ມັນກະຕ້ອງອາໄສຄວາມເຂົ້າໃຈກັນແມ່ນບໍ່ທຸກຄົນ? ແລ້ວກະຖ້າຊິໃຫ້ເລືອກແບບວ່າຕ້ອງມັກປະເທດນັ້ນ ຕ້ອງມັກປະເທດນີ້ ຕ້ອງຄົບກັບຜູ້ນັ້ນ ຕ້ອງເປັນຄືຜູ້ນີ້ ມັນກະບໍ່ແມ່ນເນາະ. ອັນນີ້ມັນເປັນເລື່ອງທີ່ບັງຄັບກັນບໍ່ໄດ້ຢູ່ລະເນາະ. ແລ້ວກະແບບ ແລ້ວກະມີ FC ເພິ່ນໄດ້ຖາມມາວ່າ ຖ້າໃຫ້ເລືອກລະຫວ່າງຜູ້ບ່າວໄທກັບຜູ້ບ່າວລາວນີ້ ໃຫ້ເລືອກແບບໃດ? ອັນນັ້ນເຮົາກໍຕອບບໍ່ໄດ້ເນາະທຸກຄົນ. ແບບມັນຕ້ອງຂຶ້ນກັບຄວາມຮູ້ສຶກຂອງເຮົາເນາະ. ອັນນີ້ມັນບັງຄັບກັນບໍ່ໄດ້ເນາະ. ແຕກຕ່າງກັນແນວໃດ? ວ່າແຕກຕ່າງກັນ ແຕກຕ່າງແນວໃດ? ແບບບ່າວໄທກັບບ່າວລາວມັນແຕກຕ່າງ ອັນທີ່ແບບວ່າ ບ່າວໄທແບບເປັນຄົນແບບໃດ? ສາເຫດທີ່ແບບຄົນລາວສ່ວນຫຼາຍແມ່ນບໍ່ມັກຜູ້ບ່າວໄທຫັ້ນ ກໍບໍ່ແມ່ນສ່ວນຫຼາຍເນາະ ເປັນຈຳນວນໜຶ່ງທີ່ບໍ່ມັກຜູ້ບ່າວໄທຫັ້ນ ກໍຍ້ອນວ່າແຕ່ກີ້ຫັ້ນນະ ເປັນແບບເປັນຕຳນານມາເລີຍເນາະທຸກຄົນ. ແບບແຕ່ກີ້ຫັ້ນມີຜູ້ບ່າວໄທເນາະ ຊຶ່ງມາລົມກັບຜູ້ສາວລາວເນາະ ແລ້ວເພິ່ນກໍເຮັດໃຫ້ຜູ້ສາວລາວຫັ້ນອົກຫັກເນາະ ອົກຫັກແລ້ວແບບໜີກັບປະເທດໄປເລີຍເນາະ ແລ້ວກໍເຮັດໃຫ້ຜູ້ສາວລາວຄົນນັ້ນຫັ້ນອົກຫັກໄປຕະຫຼອດການເລີຍ. ເລີຍມີປະຫວັດສາດມາ ເລີຍມີປະຫວັດສາດຕັ້ງແຕ່ຕອນນັ້ນມາ ແລ້ວຄົນລາວກໍເລີຍເຊື່ອວ່າຜູ້ບ່າວໄທຫັ້ນຫຼາຍໃຈເນາະ ແລ້ວກໍເລີຍວ່າແບບບໍ່ຢາກລົມ ແບບບໍ່ຄ່ອຍໄວ້ໃຈເນາະ. ແມ່ນ. ຍ້ອນສາເຫດນັ້ນແຫຼະເນາະ. ແຕ່ກໍມີອີກຈຳນວນໜຶ່ງເນາະ ອີກຫຼາຍໆຄົນເລີຍທີ່ໄດ້ເປັນເພີໄທ ເປັນໄພ້ໄທ ເປັນເຂີຍໄທ ແລ້ວກໍຄົນໄທມາເປັນເຂີຍລາວ ເປັນໄພ້ລາວ ກໍມີຫຼາຍໆຄົນເນາະ. ຊຶ່ງໄທບ້ານນ້ອງລີກໍມີເນາະ ຊຶ່ງມີແຟນເປັນຄົນໄທ ແລ້ວກໍມີຄົນໄທມາອາໄສຢູ່ກໍມີເນາະ ຢູ່ທີ່ນີ້ເນາະ ກໍເປັນຄົນໄທທີ່ມາຢູ່ລາວຕັ້ງແຕ່ນ້ອຍເລີຍເນາະ. ຊຶ່ງຖ້າມີໂອກາດນ້ອງລີຊິໄປເຮັດຄລິບສຳພາດເພິ່ນເນາະ ແຕ່ວ່າຊ່ວງນີ້ແບບບໍ່ໄດ້ມີເວລາເນາະ ເຮົາກໍກຳລັງຢູ່ໃນຊ່ວງທີ່ຈະເສັງແດ່ເນາະ. ແມ່ນ. ແລ້ວກໍປະມານນີ້ເນາະທຸກຄົນ ດຽວແຕະໜ້າຈໍເບິ່ງ ກໍປະມານນີ້ເນາະທຸກຄົນ. ຊຶ່ງກໍໄດ້ຄລິບຄຳຕອບຈາກສາວໆລາວຂອງເຮົາແລ້ວເນາະ ກໍມີທັງມັກ ແລ້ວກໍທັງບໍ່ມັກເນາະ. ກະປະມານນີ້ເນາະທຸກຄົນ. ກະຖ້າໃຜມັກກະຢ່າລືມກົດໄລ້ ກົດແຊ ກົດຕິດຕາມພວກເຮົາເດີ. ອັນນີ້ແມ່ນນ້ອງອຳໄພເນາະ ແນະນຳອີກເທື່ອໜຶ່ງ ນ້ອງອຳໄພ. ນີ້ກະນ້ອງໜິງເນາະ ນ້ອງໜິງເປັນລູກເອື້ອຍລູກນ້ອງເນາະ ແມ່ນ ລູກເອື້ອຍລູກນ້ອງຄີງໆຂອງນ້ອງລີເລີຍເນາະ ເປັນລູກຂອງແມ່ຕູ້ຕິ້ງເນາະ. ນ້ອງອຳໄພກະເປັນ ເອື້ອຍຂອງນ້ອງ ເອື້ອຍຂອງເຄັກ. ເປັນເອື້ອຍຂອງນ້ອງແພນເຄັກເນາະ ຊິວ່າພີ່ນ້ອງກໍແມ່ນເນາະ ເພາະວ່າ ແມ່ນ ເຮົາກໍຄ່ອນຂ້າງວ່າສະໜິດສະໜົມກັນແຮງເລີຍເນາະ. ແລ້ວກະແບບຖ້າຊິໃຫ້ນ້ອງລີໄປເຮັດຄລິບຖາມຄົນອື່ນວ່າມັກຜູ້ບ່າວໄທບໍ່ ຫຼືວ່າມັກຄົນໄທບໍ່ ມັກຜູ້ບ່າວໄທເນາະ ອັນນີ້ເປັນເລື່ອງຂອງຜູ້ບ່າວໄທ ກໍບໍ່ກ້າໄປເຮັດຄລິບຖາມເນາະ ເພາະວ່າແບບ ແມ່ນ ເພິ່ນ ອັນນັ້ນມັນເປັນສິດສ່ວນຕົວເພິ່ນເນາະ ເປັນການແບບ ຖ້າເຮົາໄປຖາມເພິ່ນໂດຍທີ່ບໍ່ໄດ້ຮັບອະນຸຍາດ ກໍຈະແບບເປັນການລ່ວງລະເມີດສິດຂອງເພິ່ນເນາະ. ແລ້ວນ້ອງລີກໍເລີຍວ່າເຮັດຄລິບມາຖາມພຽງນ້ອງອຳໄພ ແລ້ວກໍນ້ອງໜິງເນາະ ຕອນ ເອົາລະເນາະທຸກຄົນ ສຳລັບຄລິບນີ້ກໍໄດ້ຄຳຕອບເນາະ ຈາກມຸມມອງຂອງສາວລາວທຸກຄົນ ວ່າເປັນຫຍັງຄືບໍ່ກ້າມັກໜຸ່ມໄທເນາະ. ອາດຈະເປັນເພາະວ່າໄລຍະທາງ ຫຼືວ່າຄວາມຫ່າງໄກທຸກຄົນ ກໍຄືຫຼາຍໆສິ່ງຫຼາຍໆຢ່າງເນາະທຸກຄົນ ເພາະວ່າໜຸ່ມໄທເພິ່ນແບບເກັ່ງຫຼາຍໆດ້ານທຸກຄົນ ບໍ່ວ່າວຸດການສຶກສາ ຫຼືວ່າຖານະທຸກຄົນ. ເພາະວ່າສາວລາວສ່ວນຫຼາຍກະເປັນຊາວໄຮ່ຊາວສວນທຸກຄົນ ວຸດການສຶກສາກະບໍ່ສູງ ຄົນທີ່ຮຽນສູງກໍມີຢູ່ທຸກຄົນ ແຕ່ວ່າສ່ວນຫຼາຍສາວລາວຈະເປັນຊາວໄຮ່ຊາວນາ ກໍເລີຍບໍ່ສົມເຂົາທຸກຄົນນີ້ແຫຼະ. ຖາມວ່າສາວລາວມັກໜຸ່ມໄທບໍ່? ມັກເນາະທຸກຄົນ. ນ້ອງລັດເອງກໍຍັງມັກເນາະວ່າ ເພາະວ່າໜຸ່ມໄທເພິ່ນແບບເກັ່ງທຸກຄົນ ຫຼໍ່ເນາະ. ນ້ອງລັດ ເຫັນໜຸ່ມໄທຫຼາຍໆຄົນກໍຄືແບບ ໂອ້ໂຫ ໜຸ່ມໄທມີແຕ່ຄົນຫຼໍ່ໆ ຫຼືວ່າຖານະກໍດີເນາະທຸກຄົນ. ນີ້ແຫຼະຄືເຫດຜົນຂອງສາວລາວເນາະທຸກຄົນ ເພາະວ່າຢ້ານບໍ່ສົມເຂົາທຸກຄົນ. ເອົາເນາະທຸກຄົນ ສຳລັບຄລິບນີ້ນ້ອງລັດກໍພາທຸກຄົນມາຊົມໃນມຸມມອງຂອງສາວລາວເນາະ ວ່າເປັນຫຍັງຄືບໍ່ກ້າມັກໜຸ່ມໄທເນາະທຸກຄົນ. ກໍຂອບຄຸນຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບນ້ອງລັດເດີ. ຝາກທຸກຄົນກົດຕິດຕາມ ກົດໄລ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປຂອງນ້ອງລັດເນາະທຸກຄົນ. ສຳລັບຄລິບນີ້ຂໍຕົວລາໄປກ່ອນ ບາຍບາຍ.